ສະບາຍດີເດີພີ່ນ້ອງ ຕອນນີ້ເຮົາກໍມາຮອດນາເປັນທີ່ຮຽບຮ້ອຍ. ກິນຫຍັງເນາະ? ມັນ ເອົ້າ ບໍ່ເຕຍສຽບເອົາແນວມັນໄວ້ໃນກອງຂີ້ຊາຍຫັ້ນນະ ຢ້ານຫຍ້າເກີດແລ້ວສຽບໄວ້ໃຫ້ເປັນຫົວເສີຍ. ເຄືອນະພືດຂຶ້ນເຕັມເລີຍ. ບັນທົມ ບ່າວເຕຍບ້ານນາບັນທົມ. ມາຫາຜັກຫາຫຍ້າກ່ອນ ຖ້າຢູ່ນີ້ເດີ ເມືອເອົາເບຍມາກິນກ່ອນ. ໂອ້ຍ ບໍ່ໄປທາງໃດເດີ ເມື່ອຍປານນີ້ ເມື່ອຍປານນີ້ ໄປປາເດ້ ມາຫາແນວມາໃຫ້ກິນກ່ອນ. ຫານ້ຳເຢັນ ເປັບຊົກ ເປັບ ມາຫາຊື້ ສັ່ງເອົາຫຍັງ ສັ່ງມາ ເລີຍ. ເປັບຊີ ຊິໄປເອົາເບຍມາໃຫ້ກິນນີ້ ຊິເປັບຊົງເປັບຊີຢູ່. ຕອນນີ້ເຮົາກຳລັງຊິເຂົ້າບ້ານພີ່ນ້ອງເອີຍ ເຂົ້າໄປຫາຊື້ແນວກິນອີກກ່ອນ. ນ້ອງດາວວ່າກິນເປັນບໍ່ເນາະກະແຕ? ກິນເປັນນັ້ນແຫຼະ ບໍ່ເບື່ອດອກ. ນາງລະພັກຖ້າເດີ. ແຕ່ນ້ອຍບໍ່ໄດ້ອອກມາ ຂະໜົມ ນົມຫຍັງ? ນົມໃຫຍ່ ເອົາໄວ້ນີ້ແຫຼະ ໄວ້ນີ້ແຫຼະ ເຂົາຕິດຕາມ. ອີຫຍັງເຕັມອັນນະໝໍ້ນະຊຸ ບໍ່ໄດ້ກັນແດງໃຫ້ເຂົາກິນ ຄືເຕັມອື້ຕື້ຢູ່ ອີຫຍັງອັນນີ້. ອຸ້ຍ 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 ເອົາມາຕົວໜຶ່ງ ກໍເອົາມາຕົວໜຶ່ງແມ່ ມາໃສ່ຕູ້ໄວ້. ບໍ່ ເຮັດນະເຮັດໂລດ ຂໍນີ້ນາງມາເຮັດແລ້ວ ແລ້ວກໍບັດເມືອກໍເອົາເມືອ. ໃຫຍ່ລະບໍ່ປານີ້? ຫຶ? ໂອ້ ປາເຮົາຫຼາຍໄດ໋. ໃຫຍ່ແລ້ວປານີ້ ໃຫຍ່ແລ້ວ ປາເອົາມາປ່ອຍໄດ໋. ຊ່ຳນີ້ລະ ກະປູມື ຂອງແທ້ມັນໃຫຍ່ກວ່າຂອງເຂົາ ພໍດີອຸ ຢູ່ເທິງ ພໍດີອຸ ພໍດີເອາະ. ລົດໂຕໃດ ລົດໂຕ ບໍ່ ລົດແດງ. ແດດພີ່ນ້ອງເອີຍ ບໍ່ເຫັນຄວາມງາມດອກ ຕຳໂທລະສັບຊິໝົດ ລົດຊາເລັງກໍບໍ່ມີໄຟຕະຫຼອດ ແດດ ຊາເລັງເຈັດສີຕາຍຕະຫຼອດ. ໂອ້ຍ ຄົນທາງກໍໄດ້ ເຮົາກຳລັງເດີນທາງເຂົ້າບ້ານ ມາຊື້ຂອງກິນ. ນ້ອງດາວຢູ່ໃສກໍ ນ້ອງດາວນະ? ນາງຈິ້ວເດ້ ຟ້າເດ້ບໍ່? ຍັງບໍ່ໄດ້ໂທ. ເພິ່ນເຂົ້າບ້ານບໍ່? ເຂົ້າບ້ານ. ເອີ. ໂຮງຮຽນລະເຂົ້າບ້ານ. ມັນໃໝ່ເດ້. ຕັ້ງແຕ່ປີໃດລະຈົນລືມ. ໂຕກໍໄປຢູ່ ໂອ້ຍ ຕົກມັນຫີນແຕກ. ໂອ້ຍ ມັນບໍ່ໄປໃຫ້ລົດມັນ ລົດມັນໜັກຍັງນີ້ນະ ລົດໜັກຫີນ ລົດປີນໂນນຈະບໍ່ຂຶ້ນ. ວ່າລົດເອງວ່າຊິບໍ່ໄປ. ບໍ່ໄດ້ກິນເຂົ້າເຊົ້າໄດ໋ນີ້ ແຕ່ລະມື້ນະ ຍັງໄດ້ສ່ຳນີ້ໄດ໋ນີ້. ແມ່ກໍບໍ່ກິນກໍໄດ້ ແຕ່ລະຄົນເດ ມັນບໍ່ໄດ້ຢາກໄດ໋. ນີ້ກໍກິນແລ້ວ ຕື່ນມາກໍບໍ່ຊື້ ເຮົາໄດ້ຢູ່ຢາກນະ ນ້ຳມັນກິນຢູ່ ຕື່ນມາກໍກິນນ້ຳ ເຮົາກໍບໍ່ຢາກ ຄັນເຮົາກິນກໍຄືບໍ່ລົງ. ເຊົ້ານີ້ກໍສັ່ງໄປຈານໜຶ່ງສອງຈານແລ້ວເຂົ້ານະ ກິນແຕ່ເພນກັບແລງ. ຊົ່ວກໍປວດໂຫຼດດຽວນີ້ນະ ຈານໂລ ຈັງຫວະເຮົາເອງຂຶ້ນມາເອງກໍສັ່ງໃສ່ກັບຕຳບັກຖົ່ວເບິດຈານໜຶ່ງ ໄຂ່ດ້ວຍເດີ ທອດ 50 ໂລ ດອກກໍສອງຊີ້ນ 50 ປາຍໂລ ບໍ່ໄດ້ແບບ ບໍ່ໄດ້ແບບ 50 ໄດ້ ຕອນນີ້ລົດຢາງແບນ ໜັກຫີນແຮງພີ່ນ້ອງ ໄດ້ລົງຍ່າງບາດນີ້. ໂອ້ຍ ຍັງໄຄແຕ່ຊິຮອດເລີຍ. ໄປໂລດ ໄປໂລດ ຍ່າງເອົາ ໃກ້ໆນີ້ ຊິຮອດແລ້ວ. ວຸ້ຍ. ໄດ້ຍ່າງບາດນີ້. ຂີ່ມາສະເພາະຈັ່ງຫົວຜິດຫົວຂວ້ຳ ລົດຢາງແບນ. ປາດໂທ້ ໜັກຫີນບໍ່ນໍ? ຂີ່ສອງຄົນ ກໍວ່າບໍ່ຮອດນາພີ່ນ້ອງເອີຍ. ຕີນແປ ອາ ຄື ຕິຫົວ. ຜູ້ ສາວສຸປານີໃຫ້ເພິ່ນຂີ່ເມືອກ່ອນ ນ້ອງມາຍ່າງເອົານຳຫຼັງ. ໃກ້ຊິຮອດແລ້ວພີ່ນ້ອງເອີຍ. ກໍເຕີບໜຶ່ງ ຍ່າງຈົນນ້ຳແຕກນ້ຳແຕນວ່າຊະ ນ້ຳເຫື່ອໄດ້ແຫຼະພີ່ນ້ອງ. ຕອນນີ້ເຮົາກໍເດີນເອົາ. ຄັກ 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 ໂຄດຄັກ. ລົດສາວສຸປານີຢາງແບນພີ່ນ້ອງເອີຍ ມາບໍ່ຮອດນາ ມາບໍ່ຮອດຖຽງນາ. ເຮົາເຂົ້າໄປຊື້ແນວກິນ ຊື້ນ້ຳໂຄກ ຊື້ນ້ຳຫວານພີ່ນ້ອງ ໄດ້ຫຼາຍຂວດຢູ່. ແຕ່ວ່າມາບໍ່ຮອດນາ ເຂົາໄປຫາຊື້ອັນຮ້ານອັນ ເຂົາຂາຍປາບຶກຂາຍກຸ້ງ ເຂົາເຈົ້າບໍ່ຢູ່ ເຂົາເຈົ້າໄປຕະຫຼາດກ່ອນ. ໄດ້ຢ່າງອື່ນມາຕຳເອົາພີ່ນ້ອງ ບໍ່ມີບ່ອນຊື້. ນ້ອງໄມ້ກໍລືມເອົາອັນນັ້ນມາ ເນື້ອໝູຢູ່ເຮືອນກໍມີ ນ້ອງໄມ້ຊື້ໄວ້ 2-3 ໂລມື້ນະ ຍັງບໍ່ທັນໄດ້ກິນ. ນ້ອງໄມ້ກໍບໍ່ຮູ້ວ່າເພິ່ນບໍ່ມີແນວກິນ ຄິດວ່າຊິມາຊື້ເອົາຢູ່ພີ້ຊັ້ນດອກ ນ້ອງໄມ້ກໍເລີຍບໍ່ໄດ້ຖືມາ ເລີຍຖືຕັ້ງແຕ່ຂອງກິນ ສັດປ່າອັນອື່ນພີ່ນ້ອງເອີຍ. ແຕ່ວ່າເນື້ອໝູນ້ອງໄມ້ບໍ່ໄດ້ຖືມາ ມາຈົນເຊົາ ເພື່ອຊິຮອດ ຮັກຮອດ ກຳລັງຮອດພີ່ນ້ອງ. ໂວ້ຍ ຍ່າງນ້ຳຍ້ອຍນ້ຳຫຍັງ ແຕ່ແມ່ນຊາດຄັກ. ໂອ້ຍ ນ້ອງດາວມາຮອດກ່ອນແຕ່ເຫິງ ຈ້າ. ຈົນເຊົາ. ລົດຢາງແບນໄດ້ຍ່າງ. ເຕີບໜຶ່ງ ເຕີບໜຶ່ງ ຮ້ອນ. ສວນຜັກເພິ່ນບໍ່ນີ້ນະ? ກໍ ສວຍເລີຍ ເມື່ອຍ.